ເຂົາອາບນ້ຳ. ກິນເຂົ້ານະ ຄົນໄທເຂົາ ພາສາໄທນະ ວ່າຈັ່ງໃດ? ພາສາໄທຫວາ? ມາເດີກິນເຂົ້າ. ບໍ່ແມ່ນ ອັນນັ້ນພາສາເຮົາ ພາສາລາວ ພາສາໄທຫັ້ນນະ. ກິນເຂົ້າ. ກິນເຂົ້າໃສ? ເຂົາຊິຊື້ໂລ 4000 ກີບ. ໂລ 4000. 4000 ເຂົາເຈົ້າຊື້ ເພິ່ນເກັບມາແຕ່ໃສ? ແຕ່ພູບໍ່? ເກັບມາແຕ່ພູ. ມັນຄືໝາກອີ່ຫຍັງພີ່ນ້ອງ? ຝັ່ງໄທມີຢູ່ບໍ່ໝາກແບບນີ້? ພາສາເຈົ້າເອີ້ນແນວໃດເກາະ? ກະຕຽງ. ກະຕຽງ. ໂອ້ ປະມານ 10 ປາຍໂລນະ. ໂລໜຶ່ງບໍ່ແພງ 4000 ກີບ. ມີຄືກັນຫຼືບໍ່? ຄັນວ່າມີກະຄອມເມັນແດ່ເດີ. ຍັງແກງໜໍ່ໄມ້ອີກແຫຼະບໍ່? ໜໍ່ໄມ້ຫຍັງລະ? ໜໍ່ໄມ້ໄລ່. ເອົາ ໜໍ່ໄມ້ໄລ່ ເປັນຕາແຊບອີ່ຫຼີເນາະ. ຍັງບໍ່ທັນສຸກກໍເປັນຕາແຊບແລ້ວເດ. ມາ ລົມຜິວໆເລີຍ. ບັງເດີ. ລອງເວົ້າດູ ພາສາເຈົ້າ ແກງໜໍ່ໄມ້ນີ້ຈັ່ງໃດ? ອັນນັ້ນເດ້ສາ ບັດກິນນ້ຳເດ້ ພາສາເຈົ້າ. ຮະ? ມາເດີ. ມາເດີເນາະ. ເພິ່ນມີອີກສອງພາສາເດ້ພີ່ນ້ອງ ນັ່ງລະ ລາວລຸ່ມ ແລ້ວກໍລາວເທິງເນາະ. ເພິ່ນລາວເທິງອີ່ຫຼີນັ້ນນະ. ສຸດທ້າຍແລ້ວເພິ່ນເວົ້າລາວເທິງ. ຂ້ອຍມັກລາວເທິງ ຂ້ອຍມັກເທິງຫັ້ນນະ. ນະ ມັກທາງເທິງ. ມັກຢູ່ເທິງນະ. ບໍ່ ຄັນວ່າພີ່ນ້ອງຄອມເມັນມາໄດ້ເດີ ຢາກຮູ້ອີ່ຫຍັງຈັ່ງໃດເນາະ. ເບິດໝາກສີດາເດ້ ພາສາເຈົ້າໝາກສີດາເດ້. ໂອ້ຍ. ໂອ້ຍເນາະ ແຕກຕ່າງ ແຕກຕ່າງກັນຫຼາຍ. ພາສາເຈົ້າເດ້? ອັນນັ້ນເດ້ ແບບວ່າໄປເດ້ ໄປ ໄປຈັ່ງໃດ? ປະ. ປະ ປະ. ເອົາ ບັດບໍ່ມີເງິນໃຊ້ນີ້ເດ້ ບໍ່ມີເງິນໃຊ້. ຕະເບິນປະ. ຕະເບິນປະ. ມີຫຼາຍເດ້ ສອງພາສາ ເພິ່ນມີສອງພາສາ ສາມພາສາ. ພາສາທີສາມຄືພາສາໄທ. ພາສາໄທກໍເວົ້າໄດ້ບໍ່? ກິນເຂົ້າເດ້ ພາສາໄທວ່າຈັ່ງໃດ? ວ່າ ເອົ້າ ກິນເຂົ້າ ມັນແຕກຕ່າງກັນໄດ໋ ກິນເຂົ້ານະ. ຢູ່ປະໄທ. ບໍ່ນະ ຖາມອີ່ຫຼີນະ ອັນນະ ກິນເຂົ້ານະ ຄົນໄທເຂົາ ພາສາໄທນະ ວ່າຈັ່ງໃດ? ພາສາໄທຫວາ? ມາເດີກິນເຂົ້າ. ບໍ່ແມ່ນ ອັນນັ້ນພາສາເຮົາ ພາສາລາວ ພາສາໄທຫັ້ນນະ. ກິນເຂົ້າ. ກິນເຂົ້າ. ແມ່ນບໍ່ພີ່ນ້ອງ? ບັດອັນນັ້ນເດ້ ແກງໜໍ່ໄມ້ເດ້ ພາສາໄທຈັ່ງໃດ? ແກງໜໍ່ໄມ້. ເຮົາກໍໄດ້. ແກງໜໍ່ໄມ້. ແກງໜໍ່ໄມ້ເນາະ. ບັດໄກ່ເດ້ ພາສາໄທໄກ່. ໂອ້ຍ. ຄືກັນເນາະ ຄືກັນເນາະ ພາສາໄທໄກ່ຄືກັນ. ອັນນັ້ນເດ້ ບັດດັງໄຟເດ້ ດັງໄຟເດ້ ພາສາໄທ. ອ່ະ ກໍດັງໄຟ ແຕ່ວ່າເອົາໄວ້ໄຟ ແຕ່ວ່າ ບໍ່ແມ່ນ. ເປັນໄດ້ຊະ. ບໍ່ແມ່ນ ອີກອັນໜຶ່ງ. ຈຸດໄຟ. ຈຸດໄຟກໍແມ່ນ ຫຼືວ່າ ຈຸດໄຟນັ້ນແຫຼະເນາະ ພາສາໄທ. ຊິແມ່ນຈັກບໍ່ແຫຼະ. ຖາມຄົນໄທ ຖາມອີ່ຫຍັງຂ້ອຍ? ເອົ້າ ກໍເພື່ອ ຄັນວ່າບໍ່ແມ່ນກໍເພື່ອເຂົາຄອມເມັນໃນໃຕ້ຄອມເມັນນະ. ຄັນວ່າບໍ່ຖືກກໍນັ້ນແຫຼະ. ເມື່ອຍ. ເຫັດປວກເດ້ ເຫັດປວກເດ້. ກໍເຫັດປວກຕົວະ. ພາສາໄທເດ້. ເອີຍ ຊີວິດເນາະ ດີ້ນລົນຕໍ່ໄປ. ຫາກະແລ້ວ ຫາກະແລ້ວ ອີ່ຫຍັງເກາະ ຫາກະເຊົາພາຍຸລົມຝົນຕົກເນາະ. ຊີວິດເຮົາ ບໍ່ຮູ້ວ່າຊິໄປຮອດໃສ. ເສດຖະກິດ ເງິນຫາຍາກເລີຍເນາະ ຊິໄປຫາທຳງານຢູ່ປະເທດໄທພຸ້ນແຫຼະ ພີ່ນ້ອງເອີຍ ເປັນກຳລັງໃຈແດ່ເດີ ຄອບຄົວເຮົາ ບໍ່ມີຢູ່ບໍ່ມີກິນແຫຼະ. ຄັນວ່າພໍມີຢູ່ມີກິນກະຄືຊິບໍ່ໄປຫາເຮັດງານຢູ່ໄທພຸ້ນແຫຼະ ແຕ່ວ່າບໍ່ພໍຢູ່ພໍກິນນະ ເລີຍຕ້ອງ ຈັກຊິເປັນຈັ່ງໃດເນາະ ອະນາຄົດຂ້າງໜ້າ ຫຼືວ່າອີກ 20 ປີຂ້າງໜ້າ ຂ້ອຍຄືຊິແກ່ກວ່ານີ້ແຫຼະເນາະ ຄືຊິຈັກຜູ້ໃດຊິ ຊີວິດຈັກຊິເປັນຈັ່ງໃດນະ ອະນາຄົດຕໍ່ໄປ ຈັກຊິລວຍ ຈັກຊິຈົນເນາະ. ຈົນ. ຈົນບໍ່? ຈົນ. ຫັ້ນແຫຼະພີ່ນ້ອງເອີຍ ເພາະວ່າຈົນແນ່ໆແຫຼະ. ຄັນວ່າມີອາຊີບໃດອາຊີບໜຶ່ງກໍຍັງວ່າໄຄເດ້ ຫຼືວ່າຖ່າຍຄລິບກໍແບບຜູ້ຕິດຕາມຫຼາຍ ຫຼືວ່າຊິເຮັດເປັນມືອາຊີບແລ້ວນະ ຄັນວ່າແບບພໍກິນນະ ຖ່າຍຄລິບ ແຕ່ວ່າອັນນີ້ຫັ້ນບໍ່ພໍຢູ່ພໍກິນ ຢູທູບກໍຈັກຊິໄປຮອດໃສ ບໍ່ແນ່ບໍ່ນອນ. ນັ້ນແຫຼະສາເຫດທີ່ແບບຢາກໄປຫາເຮັດງານຢູ່ໄທ. ບາດນີ້ ແກງໜໍ່ໄມ້ໃສ່ກັບຫຍັງບາດນີ້? ມີປາດຸກບໍ່? ບໍ່ມີປາ ບໍ່ມີປາ. ກິນເຂົ້າ ກິນເຂົ້າແລ້ວກໍນອນເນາະ ຊີວິດເຮົາເຂົາເຈົ້ານະ. ຊ່ວງນີ້ຝົນຕົກ ເຜົາຖ່ານບໍ່? ເຜົາຖ່ານ ຂາຍຖ່ານກໍພໍໄດ້ກິນຢູ່ ພໍໄດ້ຊື້. ບ້ານອີ່ຫຍັງອັນນີ້ ຂ້ອຍໄປຫາຊິຂາຍໃຫ້ FC ເບິ່ງ. ບາງອັນນັ້ນ ກະຕຽງ. ຮະ? ກະຕຽງ. ກະຕຽງ. ສາລາເທິງ. ສາລາລຸ່ມນີ້ຫຍັງວະ? ລືມ. ເຮົາຊິ ດຽວຊິລ້າງໃຫ້ເບິ່ງຢູ່. ໃສ? ເຂົາຊິຊື້ໂລ 4000 ກີບ. ໂລ 4000. 4000 ເຂົາເຈົ້າຊື້ ເພິ່ນເກັບມາແຕ່ໃສ? ແຕ່ພູບໍ່? ເກັບມາແຕ່ພູ. ປາ ເພື່ອຊິໄດ້ ຄືວ່າໄກເຕີບເດ້ ໃສ່ມາເບິ່ງດູ. ມັນຄືໝາກອີ່ຫຍັງພີ່ນ້ອງ? ຝັ່ງໄທມີຢູ່ບໍ່ໝາກແບບນີ້? ພາສາເຈົ້າເອີ້ນແນວໃດເກາະ? ກະຕຽງ. ກະຕຽງ. ໝາກຫຍັງວະ? ລືມແລ້ວນະ. ຫຼາຍເຕີບເດ້ ໃສ່ຍົກໃຫ້ FC ເບິ່ງດູໃນກະສອບ. ຍົກໆນະ ຍົກໃຫ້ເຂົາເຈົ້າເບິ່ງ. ໄດ້ປະມານຈັກໂລ? ຫຼາຍເຕີບເດ້ ເພິ່ນເກັບມາຂາຍເດ້ພີ່ນ້ອງ. ເພິ່ນເກັບມາຂາຍເດ້ພີ່ນ້ອງ. ໂອ້ ປະມານ 10 ປາຍໂລນະ. ເກືອບເຄິ່ງກະສອບ. ນີ້ໝາກອັນນີ້ ເອົາມາເທື່ອດຽວເດ້. ໂລໜຶ່ງບໍ່ແພງ 4000 ກີບ. ພໍໄດ້ຊື້ປີ້ງນົວ ຄັນວ່າຂາຍໄດ້ຊັ້ນນະ. ເຫັນເຂົາເຈົ້າກິນຢູ່ໄດ້ມາ. ນັ້ນແຫຼະ. ເອົາ ລອງເຄາະຕຳກັນດູ ສຽງມັນຊິດັງ. ຕອນເດັກນ້ອຍມັກຫຼິ້ນຕົວນີ້ ຈື່ຢູ່ບໍ່? ຄອມເມັນແດ່ເດີ ນ້ອງເອີຍ. ສາມາດກິນໄດ້ ເຂົາເຈົ້າຊື້ວ່າ ຄົນຫວຽດຊິມັກຊື້ເນາະ ຫຼືວ່າເຂົາເຈົ້າຊິເອົາມືກິນບໍ່? ເຂົາຄືຊິໄປເຮັດຢາຫຍັງສັກຢ່າງນີ້ແຫຼະ. ໂລ 4000 ກີບ ເຈົ້າເອີຍ ຊິລວຍແນວໃດ ເນາະ. ຕື່ນເຊົ້າມາ ສະບາຍດີຍາມເຊົ້າພໍ່ແມ່ພີ່ນ້ອງເອີຍ. ຈັ່ງໃດ ເຜົາອັນນັ້ນ ຫຍັງກໍເອີ້ນ ນັ້ນນະ ເຜົາໝໍ້ໜຶ້ງເຂົ້າ ແຕ່ວ່າຖ້າສຸກກະຊິລຸຍໄປຫາໜໍ່ໝອກໜໍ່ໄມ້ແຖວພູເຂົາພຸ້ນແຫຼະ ເພິ່ນວ່າ ມື້ນີ້ ເອົາຈັ່ງໃດ ຫຼັງຈາກບາງທີກໍຊິໄປຫາໝາກອັນນັ້ນຄືເກົ່າຫັ້ນແຫຼະ ໝາກທີ່ຢູ່ໃນກະສອບນະ. ເດີ ໄປຫາຕົວນັ້ນບໍ່? ແຈ່ມໃສ. ມື້ນີ້ເປັນມື້ທີ່ເຢັນດີ ອາກາດດີ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກໄຄແນ່ເຊົາຝົນຕົກແລ້ວເນາະ ແຕ່ວ່າມັນຍັງມືດໆຢູ່ ໝອກສີມືດໆຢູ່. ໂອ້ ແລ້ວກະ ຫຍັງເຂົາເອີ້ນ ໝອກສີມືດຢູ່ແຖວແຄບຂອບພູເນາະ. ປີນີ້ກໍຖືວ່າເຂົ້າທີ່ວ່າງາມ ງາມກວ່າເກົ່າໄດ໋ ພໍ່ແມ່ພີ່ນ້ອງເອີຍ ເຂົ້ານີ້. ແຕ່ວ່າຫຼັງຈາກຂ້ອຍ ອີ່ຫຍັງເກາະ ປັ້ນຄັນນາຂຶ້ນ ບ່ອນໃດມັນຮົ່ວ ບ່ອນໃດມັນລຸແລ້ວເນາະ ແປ້ງເບິດລະ. ຖືວ່າປີນີ້ມັນງາມກວ່າປີອື່ນໆເນາະ ງາມກວ່າປີທີ່ແລ້ວນະ. ນີ້ ເຂົ້າ ພໍ່ກໍຊິແບ່ງໃຫ້ປະມານນີ້ແຫຼະນີ້ ຂອບເຂດນັ້ນ ຂອບເຂດກົກໄມ້ ກົກໄມ້ນັ້ນລົງມາເນາະ ນີ້ລົງມາ ເພາະວ່າຂ້ອຍມີພີ່ນ້ອງກັນສາມຄົນເນາະ ມີພີ່ນ້ອງສາມຄົນທີ່ວ່າແບບຜູ້ຊາຍນັ້ນນະ ແລ້ວກະຜູ້ຍິງສາມ ຜູ້ຊາຍສາມເນາະ ຂ້ອຍເປັນລູກຄົນທີສອງເນາະ ຄົນທີໜຶ່ງກໍຍັງຢູ່ກັບພໍ່ ແຕ່ວ່າຂ້ອຍຄົນທີສອງກໍລົງເຮືອນຕ່າງແຫຼະ ນັ້ນແຫຼະ ກໍຢູ່ກັບລູກກັບເມຍອີກ ຕໍ່ໄປກໍໃຫ້ນ້ອງ ເຂົ້າ ຖືວ່າປີນີ້ກະງາມກວ່າປີກ່ອນຫັ້ນນະ. ປີກາຍນີ້ກະໄດ້ຢູ່ເທົ່າໃດວະ 30 ກະສອບໜຶ່ງ ປີນີ້ຊິບໍ່ໄດ້ບໍ່ ສັກ 40 ກະສອບເນາະ ແຕ່ວ່າໃສ່ປຸ໋ຍໄປກະສອບໜຶ່ງເດ້ນີ້. ຖືວ່າງາມເຕີບເລີຍ ບັນຍາກາດ. ນີ້ ໝອກສີດຳຂອບພູ ວ່າຝົນຊິຕົກ ຄືຊິບໍ່ຕົກແຫຼະ ມັນຕົກມາ 2-3 ວັນແຫຼະ 2-3 ວັນຕິດໆເລີຍ ກໍຊິບໍ່ເຊົາບໍ່ເນາະ. ອັນກໍຈະເປັນຖຽງນາອ້າຍ ອັນນີ້ກໍຖຽງນານ້ອງຢູ່ກັບພໍ່ແມ່ເນາະ ອັນນີ້ກໍຖຽງນາຂ້ອຍ ເພາະວ່າຢູ່ຄອບຄົວຂ້ອຍຕອນນັ້ນຫັ້ນມີກັນສາມຄົນເນາະ ອ້າຍນ້ອງຫັ້ນນະ ແລ້ວດຽວນີ້ກໍຂ້ອຍກໍລົງເຮືອນຕ່າງ ອ້າຍກໍລົງເຮືອນຕ່າງ ນີ້ ແລ້ວກະເຮືອນພໍ່ກັບແມ່ ແລ້ວກະລູກອີກຄົນສຸດທ້າຍຫັ້ນນະ ທີ່ຍັງຢູ່ກິນກັບພໍ່ເນາະ ແລ້ວຂ້ອຍກໍລົງເຮືອນຕ່າງແລ້ວແຫຼະ. ເພິ່ນຊ່ວຍເຂົ້າ ວິທີເພິ່ນ ໂຕ ນີ້ເລີຍເນາະ ໃສ່ກະໂຕກ ຄືບໍ່ໃສ່ກະຊາມເນາະ. ແຕ່ວ່າເຂົາກະນີ້ແຫຼະ ເຂົາປູກເອງ ບໍ່ໄດ້ຊື້ເດີ ຫາກິນແບບຈາກທຳມະຊາດ ໄດ້ຫຍັງກະກິນ ບໍ່ໄດ້ແລ້ວກະເຊົາ ອົດເອົາຫັ້ນແຫຼະ. ນີ້ວິທີເພິ່ນຊ່ວຍເຂົ້າ ເພິ່ນຖອກໃສ່ກະໂຕກ ແລ້ວກະໃສ່ຕິບເຂົ້າ ແລ້ວກະຕິບເຂົ້າກໍມີອັນດຽວ ພີ່ນ້ອງເອີຍ ນີ້ມີອັນດຽວເທົ່ານັ້ນແຫຼະ ກໍບໍ່ມີ ຕິບເຂົ້າດຽວນີ້ກໍແພງ ອັນໜຶ່ງແສນປາຍເນາະ ຕິບໃຫຍ່ໆກໍແສນ ເກືອບ 200,000 ຕິບໃຫຍ່ໆ ແບບນັ້ນ ເຫຼືອບໍ່ມີໝ່ອງໃສ່ແລ້ວບັດນີ້ ຍັດໃສ່ເລີຍ ເພິ່ນວ່າເພິ່ນມັກຊິຍັດໆນີ້ແຫຼະ ເຫັນໄໝ ຮຽບຮ້ອຍ ເພິ່ນເຮັດ. ເອົາ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງ ເປັນກຳລັງໃຈໃຫ້ຊ່ອງເຮົາແດ່ ເພື່ອບໍ່ພາດເຮັດຄລິບຕໍ່ໄປ ແລ້ວກໍມັນແບບມີກຳລັງໃຈການເຮັດຄລິບ ຖ້າວ່າພີ່ນ້ອງເປັນກຳລັງໃຈ ແລ້ວກໍກົດຕິດຕາມໃຫ້ຄລິບທຸກຄລິບເນາະ. ໂອເຄ ພີ່ນ້ອງ ຈົບສ່ຳນີ້.